ວັດ ເຊິ່ງເຂົ້າປະໂກະແມ່ນແຈກຈ່າຍຢູ່ໃນຫຼາຍຕົວເມືອງຂອງແຂວງສາລະວັນ ຄືເມືອງສາລະວັນ, ເມືອງຕາໂອຍ ແລະ ເມືອງສະໝວຍ. ວັດທະນະທຳຂອງຊົນເຜົ່າປະໂກະ ກໍຄືຊົນເຜົ່າໃນບັນດາໝວດມອນຂະແມ ມີຄວາມເຊື່ອຖືເຮັດພິທີຜີເຊັ່ນ ຜີພໍ່ ຜີແມ່ ຜີບັນພະບຸລຸດ. ເຜົ່າປະໂກະມີພາສາປາກເວົ້າເປັນເອກະລັກຂອງຕົນເອງ ເຊິ່ງພາສາຈະຄ້າຍຄືກັບຊົນເຜົ່າກະໂດ. ເຈົ້າ ກໍຈົບໄປສຳລັບການເດີນແບບຂອງນາງສາວທັງ 21 ນ້ອງທີ່ມາໃນຊຸດຊົນເຜົ່າ. ເປັນຈັ່ງໃດ ງາມບໍ່? ເຈົ້າ ຖືວ່າຕອນນີ້ຜູ້ທີ່ໜັກໃຈທີ່ສຸດຄົງຈະໜີບໍ່ພົ້ນຄະນະກຳມະການ ເພາະແຕ່ລະນ້ອງນາງສາວແມ່ນມີຄວາມສວຍງາມ ແລະ ເປັນເອກະລັກຂອງຕົນເອງ. ແຕ່ວ່າໃນ 21 ໝາຍເລກນີ້ຈະໄດ້ມີການຄັດເຂົ້າຮອບ 10 ຄົນ ແລະ ໃນຕອນນີ້ເພື່ອເປັນການລໍຖ້າຜົນຄະແນນຈາກຄະນະກຳມະການ, ເຮົາຈະໃຫ້ທາງນ້ອງນາງສາວພັກຜ່ອນ. ແລະ ອີກເທື່ອໜຶ່ງ ຂໍສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈມາຍັງຜູ້ໃຫ້ການສະໜັບສະໜູນ ເຮັດໃຫ້ງານເຮົາມີຄວາມເປັນວັດທະນະທຳ ເຕັມອີ່ມໄປດ້ວຍຄວາມອົບອຸ່ນ ແລະ ວັດທະນະທຳເທິງເວທີໃນຄ່ຳຄືນມື້ນີ້ ບໍ່ວ່າຊິເປັນທັງພາກລັດ ແລະ ເອກະຊົນ. ຂອບອົກຂອບໃຈບັນດາທ່ານຜູ້ແທນກິດຕິມະສັກພາກລັດ ແລະ ເອກະຊົນທຸກພາກສ່ວນ ທີ່ໃຫ້ການອຸປະຖຳປະກອບສ່ວນເຂົ້າໃນງານ. ເຈົ້າ ແລະ ທ່ານຜູ້ຊົມ ຮ່ວມລຸ້ນຮ່ວມເຊຍນຳກັນວ່າ 10 ນ້ອງນາງສາວທີ່ຈະໄດ້ເຂົ້າຮອບຕໍ່ໄປຈະມີໝາຍເລກໃດ. ເຈົ້າ ແລະ ໃນ